ສະບາຍດີທຸກຄົນ, ຈະພາມາເບິ່ງອາຫານທີ່ແມ່ປຸ້ຍເຮັດໃຫ້ລູກໆເອົາໄປກິນໂຮງຮຽນອາທິດຜ່ານມາເນາະ, ມີຫຍັງແດ່ເນາະ. ເມນູທຳອິດກໍຄືຂົ້ວໜຸ່ຍເດີທຸກຄົນເດີ. ຂົ້ວໜຸ່ຍນີ້ແມ່ນແມ່ປຸ້ຍຈະຂົ້ວໃສ່ຊອດໝາກເລັ່ນໜ້ອຍໜຶ່ງເນາະທຸກຄົນ, ແລ້ວກໍໃສ່ໝູສັບເນາະ. ຄືແມ່ປຸ້ຍຫາກໍມີເວລາອັດຄລິບເດີທຸກຄົນເດີ, ບໍ່ສະບາຍແດ່ ແລ້ວກໍຄາວຽກແດ່ຊ່ວງນີ້ເນາະ. ນີ້ຂົ້ວໜຸ່ຍແມ່ປຸ້ຍກໍຈະເປັນແບບນີ້ເລີຍທຸກຄົນ, ຂົ້ວໃສ່ແຄຣອດນຳ. ເມນູຕໍ່ໄປແມ່ນເຂົ້າຜັດເດີທຸກຄົນເດີ, ເຂົ້າຜັດກັບໄຂ່ມ້ວນເນາະ. ເຂົ້າຜັດນີ້ແມ່ປຸ້ຍຈະໃສ່ອັນເນີຍເບາະ ເຂົາເຈົ້າເອີ້ນຫຍັງວະ ມັນຈະຫອມໆຫັ້ນນະ ລົງໄປນຳໜ້ອຍໜຶ່ງ. ລູກແມ່ປຸ້ຍມັກແບບນັ້ນເນາະ, ເວລາຊິປຸງຈະເອົາໃສ່ນຳເນາະ, ຄືຕອນຕັກນັ້ນກິ່ນກໍຫອມໄປນຳເນາະທຸກຄົນເນາະ. ນີ້ເຂົ້າຜັດໃສ່ແຄຣອດ ໜ້າຕາກໍຈະເປັນປະມານນີ້ເລີຍເນາະທຸກຄົນ. ທັອບປິ້ງ ທັອບໃຈດ້ວຍໄຂ່ມ້ວນເນາະທຸກຄົນ. ຢ້ານເພິ່ນເບື່ອໄຂ່ດາວ ກໍເລີຍເຮັດເປັນໄຂ່ມ້ວນໃຫ້ເພິ່ນເນາະ. ນີ້ຈັດສັນໃຫ້ງາມໆເນາະ ມັນຈຶ່ງເປັນຕາກິນຫັ້ນນະ. ນີ້ໜ້າຕາເປັນແບບນີ້ເລີຍທຸກຄົນ, ແມ່ປຸ້ຍຈະແພັກໃສ່ກ່ອງກຽມໃຫ້ພວກເພິ່ນເລີຍເນາະ. ນີ້ເມນູຕໍ່ໄປເນາະທຸກຄົນ, ກຽມມາເບິ່ງເລີຍເດີ. ເມນູຕໍ່ໄປມັນຈະເປັນໄກ່ເທີຣິຢາກິເນາະ, ແມ່ປຸ້ຍເຮັດແລ້ວ ຊອຍແລ້ວເນາະ, ມີແຕ່ມາຕຽມໃສ່ກ່ອງໃຫ້ເພິ່ນເນາະ. ຈະໃສ່ແບບເປັນເອິກໄກ່ກັບຂາໄກ່ເດີທຸກຄົນ, ແບບວ່າຂາໂຕໃຫຍ່ໆຂອງໄກ່ຫັ້ນນະເນາະ, ຊີ້ນຫຼາຍໆເລີຍ. ນີ້ຈະໃສ່ໃຫ້ພວກເພິ່ນຫຼາຍໆເລີຍເນາະ. ນີ້ແມ່ປຸ້ຍຈະໃສ່ພິກໄທຫຼາຍໆເນາະ, ເວລາເອືອບໄກ່ຫັ້ນນະ ມັນຈະໄດ້ແບບກົມກ່ອມຫັ້ນນະ. ລູກໆກະມັກຄືກັນເດີ ພິກໄທມັກຄືແມ່ປຸ້ຍເນາະ. ຈະເອົານ້ຳຊອດນີ້ລາດລົງໄປໃຫ້ພວກເພິ່ນນຳເດີ. ເພິ່ນວ່າແຊບແຮງ ແມ່ປຸ້ຍກິນເບິດເລີຍ ເພິ່ນວ່າຊີ້ແຫຼະເນາະ. ເສຍດາຍແຕ່ລືມໂຮຍງາຂາວໃຫ້ເພິ່ນ, ຢ່າແຫຼະເນາະ, ຕອນເຊົ້າພ້າວແດ່ກະປານນັ້ນ, ໄດ້ສ່ຳນີ້ກະຖືວ່າໂອເຄແລ້ວ. ເພິ່ນວ່າແຊບແລ້ວແມ່ປຸ້ຍ ບໍ່ເປັນຫຍັງເນາະ. ເມນູຕໍ່ໄປແມ່ນເມນູຂົ້ວໝີ່ເຫຼືອງເດີທຸກຄົນ. ອັນນີ້ແມ່ນເພິ່ນຂໍມາຕະຫຼອດເລີຍ, ທຸກຄລິບຕ້ອງມີເນາະ. ນີ້ເນາະ ຂົ້ວໝີ່ເຫຼືອງຈະເປັນແບບນີ້ເນາະ, ເສັ້ນໃຫຍ່ໆ ຕຸ້ຍໆ ນຸ້ມໆເນາະທຸກຄົນ. ແມ່ປຸ້ຍຈະຕັກໃສ່ກ່ອງໃຫ້ພວກເພິ່ນແບບເຕັມໆກ່ອງເລີຍ, ເຮັດຫຼາຍແຮງນະ, ເຮັດຈົນຊິເຕັມໝໍ້ເນາະທຸກຄົນ. ນີ້ ຕັກໃຫ້ເພິ່ນແບບນີ້ເລີຍເນາະທຸກຄົນ. ສ່ວນອີກມື້ໜຶ່ງແມ່ນບໍ່ໄດ້ເຮັດເດີ, ພໍດີເພິ່ນມີເຮັດກິດຈະກຳຢູ່ໂຮງຮຽນ ແລ້ວເພິ່ນວ່າຊິກິນເຂົ້າຢູ່ໂຮງຮຽນ ກໍເລີຍບອກແມ່ວ່າບໍ່ເຮັດເນາະ, ທິດນີ້ເຮັດແຕ່ສີ່ມື້ໃຫ້ເພິ່ນ, ກໍເລີຍໄດ້ແຕ່ສີ່ເມນູມາໃຫ້ທຸກຄົນໄດ້ເບິ່ງເດີ. ຖ້າວ່າທຸກຄົນຢາກໃຫ້ແມ່ປຸ້ຍເຮັດເມນູໃດເປັນພິເສດໃຫ້ເບິ່ງ, ຄອມເມັນມາໃນຄອມເມັນແມ່ປຸ້ຍເດີ. ຈັ່ງໃດແມ່ປຸ້ຍກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບໃຈ.